ພະຍານາກຜູ້ສູງສຸດ. ແສນບໍ່ພໍໃຈ, ລາວຕ້ອງການໃຫ້ໂລກເປັນຂອງລາວຄົນດຽວ. ລາວເລີ່ມປ່ອຍຄວັນທີ່ເປັນພິດ ແລະ ຄວາມມືດມົວລົງມາຈາກດວງດາວ, ເຮັດໃຫ້ໂລກປ່ຽນແປງໄປ. ຊາວບ້ານທັງໝົດ, ນຳພາດ້ວຍຊາຍໜຸ່ມທີ່ກ້າຫານຊື່ມອກຄາ, ໄດ້ພາກັນຕໍ່ສູ້ກັບລາວດ້ວຍຄວາມກ້າຫານ. ແຕ່ດາບທີ່ແຫຼມຄົມ ແລະ ຫອກທີ່ຄົມທີ່ສຸດຂອງພວກເຂົາ ກໍບໍ່ສາມາດເຮັດໃຫ້ແສນລ້ານເຈັບໄດ້. ລາວພຽງແຕ່ຫົວເຍາະເຍີ້ຍຄວາມພະຍາຍາມຂອງພວກເຂົາ. ໃນຂະນະທີ່ຄວາມສິ້ນຫວັງແຜ່ໄກໄປ, ຟ້າຜ່າຂະໜາດໃຫຍ່ໄດ້ສ່ອງແສງຈາກເບື້ອງບົນ. ມັນບໍ່ແມ່ນຟ້າຜ່າແຫ່ງຄວາມໂກດແຄ້ນ, ແຕ່ເປັນການມາເຖິງຂອງຄວາມຫວັງ. ພະຍານາກໂຕໃໝ່ປາກົດຂຶ້ນ, ຊື່ວ່າຊອບ. ລາວສູງກວ່າແສນລ້ານຫຼາຍ. ພະຍານາກໂຕໃໝ່ຊື່ວ່າຊອບ ເປັນຄືສາຍນ້ຳທີ່ຫຸ້ມຫໍ່ດ້ວຍພະລັງຂອງຈັກກະວານ. ເຈົ້າບໍ່ມີສິດທີ່ຈະທຳລາຍຊີວິດທີ່ດີ, ຊອບຮ້ອງຂຶ້ນ. ແສນຕອບດ້ວຍຄວາມໂກດແຄ້ນ ແລະ ການຕໍ່ສູ້ກັນຂອງຍັກໃຫຍ່ໄດ້ເລີ່ມຕົ້ນຂຶ້ນ. ທ້ອງຟ້າສັ່ນສະເທືອນເມື່ອພະລັງຂອງຄວາມຊົ່ວຮ້າຍ ແລະ ຄວາມດີງາມໄດ້ປະທະກັນ. ມອກຄາຮູ້ວ່າຕ້ອງເສຍສະຫຼະເພື່ອໃຫ້ໂລກປອດໄພ. ລາວໄດ້ຮວບຮວມເອົາພະລັງຊີວິດທັງໝົດຂອງລາວເພື່ອປິດຊະນະໂຕທີ່ຊົ່ວຮ້າຍ. ດ້ວຍສຽງດັງຄືກັບການສິ້ນສຸດຂອງດວງດາວ, ຊອບໄດ້ປ່ອຍພະລັງຂອງລາວ, ທຳລາຍແສນໃຫ້ເປັນຕ່ອນໆ. ພະຍານາກຊົ່ວໄດ້ຕາຍ, ຮ່າງກາຍທີ່ຍິ່ງໃຫຍ່ກໍລົ້ມລົງສູ່ໂລກ. ຊາວບ້ານໄດ້ໂຫ່ຮ້ອງດ້ວຍຄວາມດີໃຈ, ແຕ່ຊອບກໍລົ້ມລົງສູ່ພື້ນດິນຢ່າງງຽບໆ. ລາວໄດ້ໃຊ້ພະລັງງານທັງໝົດຂອງລາວ. ໂລກຄ່ອຍໆສູນເສຍຄວາມຫວັງອີກເທື່ອໜຶ່ງ, ຈົນກວ່າແສງສີຄຳອ່ອນໄດ້ແຜ່ອອກໄປທົ່ວຕົວຂອງຊອບ. ຊອບໄດ້ສູບຊີວິດຂອງຕົນເອງຄືນມາ ແລະ ຟື້ນຄືນຊີວິດ. ແຕ່ເລື່ອງຍັງບໍ່ຈົບ. ພະຍານາກຕົວທີສາມ, ຍັກໃຫຍ່ກວ່າທັງສອງ, ໄດ້ອອກມາຈາກຄວາມເລິກຂອງດິນ. ມັນແມ່ນພະຍານາກຜູ້ເຮັດໃຫ້ຄວາມວ່າງເປົ່າງຽບສະຫງົບ. ລາວໄດ້ກືນກິນສົບຂອງແສນທັງໝົດ, ຈົນບໍ່ເຫຼືອຮ່ອງຮອຍ. ຄວາມຊົ່ວຮ້າຍໄດ້ຫາຍສາບສູນໄປຕະຫຼອດການ, ແລະ ໂລກກໍໄດ້ມີຄວາມສະຫງົບອີກຄັ້ງ.